ຕື່ນຄືກາ ຫາກິນຄືໄກ່. ມື້ນີ້ພາມາເບິ່ງຕະຫຼາດທີ່ໃຫຍ່ທີ່ສຸດຂອງແຂວງສະຫວັນນະເຂດ ເປັນຕະຫຼາດເຊົ້າເນາະພີ່ນ້ອງເນາະ. ໂຕກຽວກະດົນໆມາເທື່ອໜຶ່ງ ມື້ນີ້ກະຍັງບໍ່ໄດ້ກິນເຂົ້າເນາະ ກະເລີຍວ່າມາຊື້ເຂົ້າຈີ່ເຈົ້າດັງຂອງແຂວງສະຫວັນນະເຂດ ເອົາໄວ້ໄປກິນເປັນອາຫານເຊົ້າ. ປ້າ ເຂົ້າມາກະເຫັນຮ້ານຫຼາກຫູຫຼາກຕາຂະໜາດເລີຍ. ອັນນີ້ຄືລູກໄນພີ່ນ້ອງ. ປ້າ ຄົນກະຫຼາຍໆເນາະ. ເຫັດເຜາະ ກົບຫຼາຍແຮງ. ອັນນີ້ຄືໂຕຫຍັງ ໃຜຮູ້ຈັກແດ່ພີ່ນ້ອງ? ເປັນຕາແພງແຮງ ຕົວໄລ. ມື້ນີ້ເຫັດເຜາະຫຼາຍຂະໜາດເລີຍພີ່ນ້ອງ ເປັນກະຊາມກະຊາມແບບນີ້ເລີຍ. ກົບກະຫຼາຍເນາະ ຍາມຝົນແລ້ວກະມີແຕ່ກົບແຕ່ຂຽດ. ອັນນີ້ເປັນຫອຍອ່ຽນ. ຕະຫຼາດສະຫວັນກະຄືຕະຫຼາດສະຫວັນໄຊ ເປັນຕະຫຼາດທີ່ໃຫຍ່ ແລ້ວກະມີຄົບເບິດສູ່ອັນພັນແນວພີ່ນ້ອງ. ຢູ່ໃສບໍ່ມີມາຢູ່ນີ້ມີແນ່ນອນ. ອັນນີ້ກະເປັນຂອງທີ່ເພິ່ນຮັບມາແຕ່ໄທມາຂາຍຢູ່ລາວເນາະພີ່ນ້ອງ. ຮ້ານນີ້ກະຄື ປາດ ໄປທາງໃດກະເຫັນແຕ່ເຫັດເຜາະພີ່ນ້ອງ. ຮອດຍາມ ຮອດລະດູການ ແລ້ວກະມີແຕ່ຂອງຕາມລະດູການ. ອັນນີ້ຄືທອງ ປາດ ຄຳຂາຍກັນກາງຕະຫຼາດແບບນີ້ເລີຍ. ຢ່າວ່າແຕ່ຊື້ທອງແທ້ເນາະພີ່ນ້ອງ, ທອງປອມກະຍັງຊື້ບໍ່ໄດ້ແລ້ວຕອນນີ້ນະ. ທອງປອມກະບໍ່ແມ່ນຖືກໆເດີພີ່ນ້ອງ, ຊິໄປວ່າເພິ່ນກະບໍ່ໄດ້ເນາະ. ປາດ ໃນຕະຫຼາດຫາ ເປັນຕະເລາະຂະໜາດເລີຍພີ່ນ້ອງ, ມີຫຼາຍອັນເນາະ, ມີແຕ່ຂອງຢູ່ຂອງກິນແບບວ່າທຳມະຊາດຕາມລະດູການ. ມາແຕ່ເຊົ້າເລີຍມື້ນີ້ ພາພີ່ນ້ອງມາເລາະຕະຫຼາດ ມາເບິ່ງຂອງຢູ່ຂອງກິນໂດຍສະເພາະເລີຍ. ອັນນີ້ກະຄືເປັນຮ້ານຂະໜົມຫວານເນາະພີ່ນ້ອງ, ນີ້ເປັນອາຫານແບບຂະໜົມໂບລານ. ຈັດໃຫ້ເປັນຕະຫຼາດທີ່ນ້ອງໂຕກຽວມັກທີ່ສຸດ ແລ້ວກະເປັນຕະຫຼາດທີ່ອາຫານຫຼາຍທີ່ສຸດພີ່ນ້ອງ. ເພິ່ນຊິຈັດເປັນໂຊນ, ໂຊນອາຫານພື້ນບ້ານ, ໂຊນຜັກ ແລ້ວກະໂຊນອາຫານສົດເນາະພີ່ນ້ອງ. ເພິ່ນຊິຈັດເປັນໂຊນເປັນໂຊນຄັກຂະໜາດເລີຍ. ປາດ ມີທຸລຽນນຳເດີພີ່ນ້ອງ, ແຕ່ວ່າບໍ່ໄດ້ຊື້ເນາະ. ນ້ອງໂຕກຽວກະບໍ່ຄ່ອຍມັກປານໃດ, ກິນເທື່ອດຽວ ປີລະເທື່ອກະພໍ. ເອົ້າ ອີ່ຫຍັງອັນນີ້ ພີ່ນ້ອງ? ໝາກລອງກອງ ກິໂລລະ 25,000 ກີບ. ອັນນີ້ກະຊິເປັນໂຊນແບບວ່າຂາຍຂອງຫຼາຍແຮງພີ່ນ້ອງ, ເປັນໂຊນຜັກເນາະ ແລ້ວກະເປັນເຫັດ ເປັນແບບວ່າຫຼາຍແຮງຫັ້ນນະ. ມາໝ່ອງນີ້ຫາ ມີຄົບເບິດພີ່ນ້ອງ. ອັນນີ້ກະຄືນີ້ ພິກສາມສີພີ່ນ້ອງ, ມີປະໂຫຍດໄດ໋ນີ້ຫາ. ມີແບບຂອງທຸກຢ່າງທີ່ແບບອາຫານຄລີນກະມີເດີພີ່ນ້ອງ, ຜັກທີ່ດັງໆຫັ້ນນະ ຢູ່ໃສບໍ່ມີຢູ່ນີ້ມີຄົບເບິດເລີຍ. ມີອັນຖົ່ວລັນເຕົາກະມີເດີ, ຂອງຫາຍາກທີ່ວ່າບາງຕະຫຼາດກະບໍ່ໄດ້ມີໄດ໋ພີ່ນ້ອງ. ຕະຫຼາດນີ້ຫາຄັກອີ່ຫຼີ. ອັນນີ້ຄືແມງດາຈ້າ ກັບຕັກກະແຕນທຳມະຊາດ. ອັນນີ້ກະຊິພາເລາະອອກມາໂຊນນີ້ ວ່າຊິບໍ່ຊື້ຫຍັງພີ່ນ້ອງເບິ່ງ, ກະໄດ້ແຕ່ຜັກແຕ່ຫຍ້າເນາະ, ກະບໍ່ໄດ້ຊື້ອີ່ຫຍັງຫຼາຍ. ອັນນີ້ກະຊິເປັນໂຊນໜ້າຕະຫຼາດເນາະ, ກະຊິມີລົດຈອດເຕັມເລີຍພີ່ນ້ອງ. ພໍ່ຄ້າຊາວຂາຍເພິ່ນກະຊິມາຊື້ໄປເຮັດໄປຂາຍເນາະ. ນີ້ລົດກະຈອດເຕັມເລີຍພີ່ນ້ອງ. ອັນນີ້ຄືກາແຟໂບລານພີ່ນ້ອງ ຢູ່ໜ້າຕະຫຼາດ. ນ້ອງໂຕກຽວຫາຢືນຖ້າຕັ້ງນານເນາະ ກວ່າເພິ່ນຊິມາ, ຄິວເພິ່ນຫຼາຍແຮງພີ່ນ້ອງ, ສະແດງວ່າແຊບແນ່ນອນເນາະ. ເອື້ອຍເພິ່ນສັ່ງເປັນອັນກາເຟປົນໂອວັນຕິນ, ນ້ອງໂຕກຽວກະເລີຍວ່າ ເອີ ດຽວເອົາແບບລາວດີກວ່າເນາະ, ເພາະວ່າສະໄໝຮຽນນ້ອງໂຕກຽວເຄີຍກິນກາເຟປົນໂອວັນຕິນນີ້ແຫຼະພີ່. ອັນນີ້ເອື້ອຍເພິ່ນສັ່ງຫວານປົກກະຕິ ແຍກນ້ຳແຂງແຍກນ້ຳເນາະພີ່ນ້ອງ, ສາມາດສັ່ງໄດ້ເລີຍ. ຖົງໜຶ່ງກະມີແຕ່ 27,000 ກີບ. ລໍຄິວຕໍ່ໄປຈ້າ, ກະເລີຍວ່າຊິສັ່ງເອົາແບບເອື້ອຍເພິ່ນເລີຍ, ແຕ່ວ່າຫຼຸດຫວານລົງ ເຫຼືອຫວານ 90% ພີ່ນ້ອງ. ນ້ອງໂຕກຽວໄມ່ຊອບກິນຫວານເທົ່າໃດ. ກາເຟແບບນີ້ຫາມັນຊິແຊບ ເພາະວ່າຊົງໃໝ່ໆ ແລ້ວມັນຊິຫອມພີ່ນ້ອງ, ຫອມກົມກ່ອມ ລົດຊາດອະລ່ອຍເນາະ. ອັນນີ້ກະເປັນຂອງນ້ອງໂຕກຽວເອງທີ່ສັ່ງຫວານນ້ອຍພີ່ນ້ອງ. ນີ້ ອຸ້ຍ ຫອມໆ ກາເຟນະພີ່ນ້ອງ, ເປັນກາເຟໂບລານເນາະ. ເພິ່ນກະຈັດໃຫ້ແບບນີ້ເລີຍ, ຊົງສົດໆແບບນີ້. ນ້ອງໂຕກຽວມັກໄດ໋ຮ້ານກາເຟແບບໂບລານແບບນີ້ຫັ້ນນະພີ່ນ້ອງ, ມັນແບບວ່າມັນຫອມ. ນີ້ເພິ່ນກະໃສ່ນົມຈືດລົງໄປ, ນົມຈືດນົມຂຸ້ນ. ລຽບຮ້ອຍແລ້ວ, ນີ້ຖົງໃຫຍ່ກິນເບິດມື້ເລີຍ. ຕອນນີ້ມາແຕ່ຕະຫຼາດແລ້ວພີ່ນ້ອງ, ໄດ້ເຂົ້າຈີ່ປາເຕ້ເຈົ້າດັງຂອງແຂວງສະຫວັນນະເຂດ. ບໍ່ມີໃຜທີ່ຈະບໍ່ຮູ້ຈັກເນາະພີ່ນ້ອງ, ເຂົ້າຈີ່ວຽງຟ້າ. ອັນນີ້ກະຄືຂະໜົມຊື້ຢູ່ຕະຫຼາດພີ່ນ້ອງ, ຂະໜົມແປບເພິ່ນວ່າ, ຂະໜົມແປບພີ່ນ້ອງນີ້ນະ. ອັນນີ້ຂະໜົມຊັ້ນນີ້ ຂະໜົມຊັ້ນ. ດຽວຊິມາຊີມເຂົ້າຈີ່ວຽງຟ້າໃຫ້ເບິ່ງເດີພີ່ນ້ອງ ນີ້ນະ ນີ້ ນ້ອງໂຕກຽວຊື້ອັນນ່າ ເຂົ້າຈີ່ເປົ່າເນາະ ຫຼືວ່າເຂົ້າຈີ່ລ້າໆນະພີ່ນ້ອງ ໄວ້ເມືອໃຫ້ແມ່ຫວາກິນ. ນີ້ ວ້າ ກອບຄັກຂະໜາດເລີຍ. ຖ້າເຮົາຊື້ມາແລ້ວເຮົາກິນເລີຍຫັ້ນນະ ມັນຊິແຊບທາງໃນ. ທີ່ນ້ອງໂຕກຽວວ່າມັນບໍ່ຄືຂອງເຈົ້າອື່ນ ກໍຄືມາຍອງເນສເດີພີ່ນ້ອງ. ປົກກະຕິມາຍອງເນສມັນຈະຫວານເນາະ ແຕ່ວ່າອັນນີ້ຫາ ມາຍອງເນສມັນຈະນົວໆ ມັນຈະໄມ່ຫວານຫັ້ນນະ ນ້ອງໂຕກຽວມັກເນາະ. ປົກກະຕິນ້ອງໂຕກຽວບໍ່ຄ່ອຍມັກກິນມາຍອງເນສ ແຕ່ວ່າໂຕນີ້ຫາ ແຊບເຈົ້ານີ້ພີ່ນ້ອງ. ດຽວເພິ່ນມີແຈ່ວມາໃຫ້ເນາະ ອັນນີ້ຊິເປັນແບບແຈ່ວໃສ່ອັນໝາກພິກ. ນີ້ ຜູ້ໃດມັກກິນເຂົ້າຈີ່ປາເຕ້ຍາມເຊົ້າໆນະພີ່ນ້ອງ ຄືຖ້າເຮົາໄປສວຍຫາ ຄິວຍາວ ຄິວຫຼາຍຂະໜາດເລີຍຮ້ານນີ້ເນາະ ເພາະວ່າເປັນເຈົ້າດັງ ຄົນຮັບຫິ້ວຫຼາຍຫັ້ນນະພີ່ນ້ອງ. ນີ້ ໃສ່ໃຫ້ເບິດເລີຍ. ນ້ອງນ້ອຍນີ້ມັກໆເດ້ ເຂົ້າຈີ່ວຽງຟ້ານີ້ພີ່ນ້ອງ. ກອບ ແຊບ. ເພິ່ນຈະບໍ່ມີຜັກໃຫ້ເດີພີ່ນ້ອງ ໄມ່ມີຜັກທາງໃນເນາະ ບໍ່ມີຜັກ. ເຮົາຊື້ເມືອເຮົາກໍສາມາດເອົາຜັກໃສ່ໄດ້. ຖ້າກິນຢູ່ເຮືອນນະ ນ້ອງໂຕກຽວຊິເອົາຜັກໃສ່ ຄືຊິແຊບ. ອະລ່ອຍ ແຊບ ເຕັມ 10 ເລີຍ. ເຂົ້າເຊົ້າເດີ້ນີ້ທຸກຄົນ ເຂົ້າເຊົ້າ. ຂະໜົມອັນນີ້ມັນໄມ່ຫວານ ມັນບໍ່ຫວານ ເພິ່ນຈະແຍກນ້ຳຕານກັບງາມາໃຫ້ເນາະ. ອັນນີ້ຄື ກາແຟປົນໂອວັນຕິນນີ້ພີ່ນ້ອງ ກາແຟປົນໂອວັນຕິນ ຢູ່ໜ້າຕະຫຼາດເນາະ. ດຽວຊິມາຊີມເບິ່ງ ເພື່ອຊິໄດ້ກິນບໍ່ແມ່ນງ່າຍເດ້ນີ້ພີ່ນ້ອງ ເພາະວ່າເພິ່ນອັນຂາຍດີ ແລ້ວເພິ່ນແບບເຂົ້າໄປສົ່ງຄົນຢູ່ໃນຕະຫຼາດຫັ້ນນະ ຕ້ອງລໍຄິວນານໜ້ອຍໜຶ່ງ. ບ່ອນທີ່ນ້ອງໂຕກຽວມານັ່ງຕອນນີ້ກໍຄືຢູ່ສວນສາທາລະນະແຄມຂອງສະຫວັນນະເຂດເດີພີ່ນ້ອງ ກະຊິແນມເຫັນອົງປູ່ພະຍານາກ ສາທຸ. ດຽວຈັກໜ່ອຍຊິພາເບິ່ງຊົມວິວເນາະ ຕອນນີ້ຂໍຊິມກ່ອນ ຂໍກິນກ່ອນເນາະ. ອັນນີ້ພີ່ນ້ອງ ກາເຟປົນໂອວັນຕິນນີ້ 27,000 ກີບ ເອົາຫຼຸດຫວານລົງໜ້ອຍໜຶ່ງ ແບບກາເຟຊົງໃໝ່ໆເລີຍ ກາເຟໂບລານເນາະ ແຊບເດ້ນີ້ນະ. ອະລ່ອຍ ແຊບ ເຂັ້ມຂຸ້ນ ແຊບ. ສຳລັບຄົນທີ່ກິນກາເຟບໍ່ໄດ້ຫຼາຍເນາະ ກໍຄືປົນໂອວັນຕິນນະພີ່ນ້ອງ ແຊບ. ນັ່ງຊົມວິວແບບນີ້ຄັກຂະໜາດເລີຍ. ວິວຂ້າງນັ້ນ ພູເຂົາລູກນັ້ນເປັນຂອງຝັ່ງໄທເນາະ ແລ້ວກະຊິແນມເຫັນວັດພູມະໂນລົມນະພີ່ນ້ອງນະ. ນ້ອງໂຕກຽວເຄີຍໄປເທື່ອໜຶ່ງເນາະ ຢາກພາແມ່ຫວາເພິ່ນໄປເດ້ພີ່ນ້ອງ ແຕ່ວ່າລໍໃຫ້ມີໂອກາດກ່ອນເນາະ. ຄືພະທີ່ເຮົາແນມໄປເຫັນນະ ນ້ອງໂຕກຽວເຄີຍຂຶ້ນໄປທາງເທິງແລ້ວ ໃຫຍ່ໆ ເຂົ້າໄປໃກ້ໆນະພີ່ນ້ອງ ຂຶ້ນໄປອັນ ເຫັນວິວທົ່ວເບິດອັນລາວໄທເລີຍເນາະ ຂຶ້ນໄປເທິງຫັ້ນນະ ພະໃຫຍ່. ຜູ້ໃດເຄີຍໄປແດ່ພີ່ນ້ອງ ວັດພູມະໂນລົມນະ ຝັ່ງໄທ ທາງຝັ່ງໄທ ງາມໆ ວິວກໍດີໆເນາະ ກິນລົມຊົມວິວອັນນີ້ເນາະ ເພິ່ນວ່າ ຄັກຂະໜາດເລີຍ. ແລ້ວ ຕອນເຊົ້າຫາມືດຝົນ ຄືຝົນຊິຕົກເລີຍ ແຕ່ວ່າສວຍໆມາແດດອອກພີ່ນ້ອງ. ມື້ຄືນນີ້ຄັກຂະໜາດເລີຍ ຝົນຕົກ ຕອນເຊົ້າມາແດດອອກ. ແມ່ເພິ່ນເວົ້າວ່າ ຄັກອີ່ຫຼີ ເທວະດາອົງນີ້ເພິ່ນແຕ່ງມາແບບວ່າ ກາງເວັນລະແດດ ກາງຄືນລະຝົນຕົກຫັ້ນນະພີ່ນ້ອງ ໃຫ້ແບບວ່າມັນຊຸ່ມຊ່ຳ ກາງເວັນກະແດດ ເຂົ້າມັນຈັ່ງໃຫຍ່ໄວເນາະ ບັນຍາກາດແບບນີ້ຫັ້ນນະ. ເບຣກຟາສ ເອີ້ນເບຣກຟາສໄດ້ຢູ່ບໍ່ນີ້ພີ່ນ້ອງ? ມື້ນີ້ກະບໍ່ມີອີ່ຫຍັງຫຼາຍເນາະພີ່ນ້ອງ, ພາມາເລາະຕະຫຼາດໃຫຍ່ທີ່ສຸດຂອງແຂວງສະຫວັນນະເຂດ ແລ້ວກະພາມາແຄມຂອງສະຫວັນນະເຂດ ສວນສາທາລະນະພີ່ນ້ອງ, ເຊິ່ງວ່າມັນຄັກທີ່ສຸດຫັ້ນນະພີ່ນ້ອງ, ມັນຄັກກະເລີຍວ່າພາພີ່ນ້ອງມາເບິ່ງ ມານັ່ງຫຼິ້ນເນາະພີ່ນ້ອງ, ມາກິນລົມຊົມວິວນີ້ ປ່ຽນບັນຍາກາດຈາກທົ່ງໄຮ່ທົ່ງນາເຮົາ. ເພາະວ່າຢູ່ບ້ານເຮົາກະ ມັນກະບໍ່ໄດ້ມີອີ່ຫຍັງຫຼາຍເນາະພີ່ນ້ອງ, ມີແຕ່ທົ່ງໄຮ່ທົ່ງນາ, ກະເລີຍວ່າພາມາເບິ່ງຢູ່ໃນເມືອງວ່າເປັນແນວໃດ. ໃນເມືອງກະມັນບໍ່ໄດ້ແອອັດເນາະພີ່ນ້ອງ, ເພາະວ່າມັນຢູ່ແຄມຂອງຫັ້ນນະ, ມັນຄັກ ມັນໂລ່ງ ມັນເຢັນສະບາຍເນາະ. ເບິ່ງຕົ້ນໄມ້ນີ້ ຄັກຂະໜາດເລີຍ. ແລ້ວເຂົ້າເຊົ້າກໍຍັງມາເຂົ້າທ່ຽງຈ້າທຸກຄົນ. ມື້ນີ້ຊິພາມາກິນເຂົ້າປຽກໄກ່ລາດ. ອັນນີ້ເປັນຮ້ານທີ່ວ່າເພິ່ນປັບປຸງຈາກຮ້ານເກົ່າມາເປັນຮ້ານໃໝ່ເນາະ. ແຕ່ກີ້ກໍເປັນຮ້ານທຳມະດານີ້ແຫຼະພີ່ນ້ອງ, ມາບັດນີ້ເພິ່ນປັບປຸງເປັນຮ້ານຫ້ອງແອຈ້າ. ແບບນີ້ເລີຍ ເຂົ້າມາທາງໃນເຢັນຈຽບເລີຍ. ອັນນີ້ນ້ອງໂຕກຽວສັ່ງເປັນເຂົ້າປຽກໄກ່ລາດເດີ້. ແຊບໆ ພີ່ນ້ອງ ເມນູນີ້ຫາ ຖ້ວຍລະ 45,000 ກີບ. ຊ່ວງນີ້ກະຄ່າໄຟແພງເນາະພີ່ນ້ອງ, ເພິ່ນກະເລີຍຂຶ້ນລາຄາອີກ 5,000 ກີບ. ແຕ່ວ່າບອກເລີຍວ່າຄຸ້ມຄ່າແຮງພີ່ນ້ອງ, ເພາະວ່າເຮົາກະນັ່ງດົນຫັ້ນນະ, ເພາະວ່າເຮົາກະສາກແບັດສາກຫຍັງ, ເພິ່ນມີບ່ອນໃຫ້ສາກແບັດໂທລະສັບນຳ. ຮ້ານນີ້ກະຖືວ່າເປັນເຂົ້າປຽກເຈົ້າດັງ ແລ້ວກະແຊບພີ່ນ້ອງ ຂອງແຂວງສະຫວັນນະເຂດ. ອັນນີ້ຄືໝາກນັດເຂົາເຈົ້າຂາຍຕາມແຄມທາງ.